ເມືອງວຽງຄຳເປັນເມືອງໜຶ່ງຂອງແຂວງຫຼວງພະບາງ, ເປັນເມືອງພູດອຍ ຕັ້ງຢູ່ທາງພາກເໜືອຂອງ ສປປ ລາວ, ຈັດເປັນເມືອງທຸກຍາກທີ່ສຸດ ເນື່ອງຈາກພູມສັນຖານຕັ້ງຢູ່ຫ່າງໄກສອກຫຼີກ, ເຮັດໃຫ້ການພັດທະນາທາງດ້ານເສດຖະກິດຊັກຊ້າ ແລະ ມີຄວາມຫຍຸ້ງຍາກ. ປະຊາກອນກວມເອົາ 80% ແມ່ນຊົນເຜົ່າກຶມມຸ, ຍຶດຖືອາຊີບການກະສິກຳແບບດັ້ງເດີມຢູ່ຕາມເຈີ້ຍພູ ດ້ວຍລະບົບການປູກພືດສະບຽງອາຫານແບບໝູນວຽນ. ເຂົາເຈົ້າຍັງຫາປາ, ລ່າສັດ ແລະ ເກັບເຄື່ອງປ່າຂອງດົງໃນປ່າໄມ້ຕ່າງໆ ເພື່ອສົ່ງອອກສູ່ຕະຫຼາດ ສປ ຈີນ. ເນື່ອງຈາກເປັນໜຶ່ງໃນຫຼາຍເມືອງທີ່ຢູ່ຫ່າງໄກສອກຫຼີກຂອງລາວ, ການລ້ຽງສັດສ່ວນຫຼາຍແມ່ນການລ້ຽງສັດນ້ອຍ, ລ້ຽງແບບປະປ່ອຍ. ສະນັ້ນ ການທຳມາຫາກິນຂອງພໍ່ແມ່ປະຊາຊົນຍຶດຖືອາຊີບເຮັດໄຮ່ເປັນອາຊີບຫຼັກ, ຖັດລົງມາກໍແມ່ນການລ້ຽງສັດ ແລະ ການປູກພືດອຸດສາຫະກຳ ແລະ ກະພືດຜັກອື່ນໆ. ເຈົ້າ, ສິ່ງທ້າທາຍຢູ່ໃນເມືອງຂອງພວກເຮົາກໍມີຫຼາຍບັນຫາເນາະ ທີ່ຄຽງຄູ່ກັນ. ອັນທີໜຶ່ງ ເວົ້າເລື່ອງກ່ຽວກັບທີ່ຕັ້ງ ແລະ ພູມສັນຖານ ກໍຖືວ່າເປັນເມືອງເຂດພູດອຍ, ສະນັ້ນເຮັດໃຫ້ການຈັດສັນອາຊີບຄົງທີ່ກໍມີຄວາມຫຍຸ້ງຍາກເນາະ. ອັນທີສອງ ຜົນຜະລິດກະສິກຳພວກເຮົານີ້ກໍຖືວ່າຍັງບໍ່ທັນໄດ້ຍົກສູງທາງດ້ານສະມັດຕະພາບ, ຄຸນນະພາບ ແລະກະການຍົກສູງມູນຄ່າເພີ່ມຂອງພວກເຮົານີ້ກໍຍັງບໍ່ທັນໄດ້ດີ ແລະ ຍັງມີລາຄາຕົກຕ່ຳ. ສະນັ້ນ ເຖິງວ່າປະຊາຊົນຈະຍຶດຖືອາຊີບການໄຮ່ປູກເຂົ້າມາແຕ່ດົນນານແລ້ວກໍຕາມ, ແຕ່ມາຮອດປັດຈຸບັນນີ້ກໍເຊິ່ງວ່າອີງໃສ່ແຜນພັດທະນາ ພວກເຮົາກໍໄດ້ມີການຫັນປ່ຽນອາຊີບຈາກການເຮັດໄຮ່ປູກເຂົ້າມາເຮັດການລ້ຽງສັດໃຫຍ່ ແລະ ອັນນີ້ເພື່ອສົ່ງອອກໄປຕ່າງປະເທດ, ໂດຍສະເພາະແມ່ນປະເທດຈີນ ແລະ ກໍປະເທດຫວຽດນາມ. ອົງການອາກຣີຊູດສາກົນໄດ້ເລີ່ມປະຕິບັດວຽກງານຢູ່ເມືອງວຽງຄຳຕັ້ງແຕ່ປີ 2009 ກັບຄູ່ຮ່ວມງານ, ໂດຍສະເພາະແມ່ນພະແນກກະສິກຳ ແລະ ປ່າໄມ້ແຂວງຫຼວງພະບາງ ແລະ ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ. ເຂົາເຈົ້າໄດ້ຮ່ວມກັນຈັດຕັ້ງປະຕິບັດໂຄງການຟໍແຣ ນິເວດກະສິກຳ ແລະ ປ່າໄມ້ ໃນເຂດຊົນນະບົດພູດອຍຂອງລາວ. ຈຸດປະສົງແມ່ນເພື່ອປັບປຸງທ່າແຮງດ້ານກະສິກຳໃນຂົງເຂດທີ່ດິນ ແລະ ພັດທະນາລະບົບກະສິກຳແບບຍືນຍົງ ແລະ ສ້າງລາຍຮັບເພີ່ມ. ໂດຍສະເພາະພວກເຮົາແມ່ນເລັງໃສ່ດ້ານກະສິກຳແບບຍືນຍົງ ມີຄື ອັນໜຶ່ງ ເວົ້າເລື່ອງພືດສະບຽງອາຫານ ເປັນພືດຜັກ ແລ້ວກະເປັນໄມ້ໃຫ້ໝາກ ເປັນເຄື່ອງປ່າຂອງດົງ ເປັນການອະນຸລັກທຳມະຊາດ ສ້າງລາຍຮັບ ແລະ ປູກກັບປ່າໄມ້ແບບຍືນຍົງ ແລ້ວກະທັງສ້າງລາຍຮັບ. ເພື່ອບັນລຸເປົ້າໝາຍເຫຼົ່ານີ້, ອົງການອາກຣີຊູດໄດ້ພັດທະນາວິທີການວາງແຜນທີ່ດິນ ໂດຍອີງໃສ່ວິທີການວາງແຜນການນຳໃຊ້ທີ່ດິນແບບມີສ່ວນຮ່ວມ. ໃນໄລຍະ 14 ປີຜ່ານມາ, ອົງການອາກຣີຊູດໄດ້ເຮັດວຽກຮ່ວມກັບຄູ່ຮ່ວມງານຂອງເມືອງ ເພື່ອສະໜັບສະໜູນບ້ານເປົ້າໝາຍ 31 ບ້ານ ໃນການສ້າງຕັ້ງວາງແຜນນຳໃຊ້ທີ່ດິນແບບມີສ່ວນຮ່ວມຂອງເຂົາເຈົ້າ. ການວາງແຜນການນຳໃຊ້ທີ່ດິນນີ້ ແບບມີສ່ວນຮ່ວມນີ້ ມັນຕ້ອງແມ່ນສູນກາງຈົນຮອດທ້ອງຖິ່ນ ເພື່ອໃຫ້ເຫັນວ່າຄວາມໝາຍຄວາມສຳຄັນໃນການນຳໃຊ້ທີ່ດິນແຕ່ລະປະເພດຢູ່ໃນແປດປະເພດຫັ້ນ ໃຫ້ຖືກຕ້ອງຕາມເປົ້າໝາຍເນາະ. ແລະ ຂັ້ນເມືອງນີ້ແມ່ນຜູ້ຈັດຕັ້ງປະຕິບັດໃນການໄປວາງແຜນ ກຳນົດຈັດສັນທີ່ດິນໃຫ້ໄດ້ແປດປະເພດນັ້ນ ແລະ ຂັ້ນບ້ານນີ້ແມ່ນຜູ້ຄຸ້ມຄອງປົກປັກຮັກສານຳໃຊ້ທີ່ດິນໃຫ້ຖືກຕ້ອງຕາມເປົ້າໝາຍ. ໂຄງການຟໍແຣໄດ້ສະໜັບສະໜູນຄະນະກຳມະການບ້ານໃນການພັດທະນາແຜນການນຳໃຊ້ທີ່ດິນຂອງເຂົາເຈົ້າ ໂດຍໃຊ້ເຄື່ອງມືທີ່ມີສ່ວນຮ່ວມ ເຊັ່ນ ແຜນທີ່ສາມມິຕິຂອງບ້ານ. ແຜນທີ່ສາມມິຕິເນາະ ມັນເປັນແຜນທີ່ທີ່ວ່າຄ້າຍຄືກັບຕົວຈິງເລີຍເນາະ. ມັນຈະມີເປັນຮ່ອງ ເປັນຫ້ວຍ ເປັນພູ ແລ້ວກະມີປ່າໄມ້ ບ່ອນທີ່ວ່າເຮົາຈະເຫັນໄດ້ຊັດເຈນ ກໍປະຊາຊົນກໍສາມາດເຂົ້າໃຈໄດ້ກັບສະພາບຕົວຈິງເນາະ. ໃຊ້ອັນ GPS ນີ້ຈັບເນາະ ຈັບນີ້ມັນຈະມີຄ່າລະຫັດມັນເນາະ ຄວາມສູງ ຄວາມເສັ້ນຂະໜານ ເສັ້ນແຫວ່ງ ເຮົາຈະເຫັນຢູ່ນີ້ເລີຍເນາະ. ເຮົາເອົາມາເຂົ້າແຜນທີ່ ເຂົ້າຄອມ ມັນຈະເຫັນເລີຍເນາະ. ຂະບວນການວາງແຜນນຳໃຊ້ທີ່ດິນແບບມີສ່ວນຮ່ວມຂອງບ້ານ ໃຊ້ເວລາປະຕິບັດ 14 ວັນ ໂດຍຄະນະ 12 ທ່ານທີ່ຖືກຄັດເລືອກຈາກຊາວບ້ານ. ວຽກງານດັ່ງກ່າວນີ້ອຳນວຍຄວາມສະດວກໃນການສ້າງແຜນພັດທະນາບ້ານຕາມແຜນທີ່ພູມສັນຖານ. ເພື່ອປະຕິບັດຕາມແຜນ, ຊາວບ້ານຈະໄດ້ຂຽນໂຄງການຂະໜາດນ້ອຍ. ຢູ່ບ້ານມົກຂະ, ບັນດາສະມາຊິກຄະນະກຳມະການພ້ອມຊາວບ້ານ ໄດ້ປະຕິບັດໂຄງການຂະໜາດນ້ອຍນັບແຕ່ປີ 2020 ຈຳນວນຫົກໂຄງການ. ໂຄງການຂະໜາດນ້ອຍແມ່ນມີຫົກໂຄງການ. ໜຶ່ງ ສວນຫຍ້າລ້ຽງສັດ, ສອງ ຫ້ອງນ້ຳຕະຫຼາດ, ສາມ ປູກໄມ້ເສີມປ່າ, ສີ່ ສວນໄມ້ໃຫ້ໝາກ, ຫ້າ ປົກປັກຮັກສາປ່າໄມ້, ຫົກ ປັບປຸງນ້ຳລິນ. ໄດ້ຮັບການຊ່ວຍເຫຼືອລ້າຈາກອົງການອາກິສຸດຫັ້ນ ໂດຍອົງການພັດທະນາຂອງປະເທດຝຣັ່ງຫັ້ນ ລະຫວ່າງໂຄງການອາກິສຸດກັບພະແນກກະສິກຳຂອງເຮົານີ້ ມັນໄດ້ມີບົດບັນທຶກຮ່ວມກັນກ່ຽວກັບການຈັດຕັ້ງປະຕິບັດວຽກງານນັ້ນ ເຊິ່ງໃນນັ້ນພະແນກກະສິກຳກໍໄດ້ແຕ່ງຕັ້ງຂະແໜງສົ່ງເສີມ ມັນເປັນຂະແໜງການປະສານງານຫຼັກຕໍ່ໂຄງການອາກິສຸດນັ້ນ. ແຕ່ກ່ອນກໍເຂົາເຈົ້າເຮັດການຜະລິດກະສິກຳນີ້ເປັນການຖາງປ່າເຮັດໄຮ່ ເລື່ອນລອຍຫັ້ນແຫຼະ. ປັດຈຸບັນນີ້ໄດ້ຮັບການວາງແຜນນຳໃຊ້ທີ່ດິນແລ້ວກໍເຫັນວ່າບັນຫາການຖາງປ່າຊະຊາຍນີ້ກໍຫຼຸດລົງ ເພາະວ່າໂຄງການດັ່ງກ່າວກໍໄດ້ໄປເຮັດການວາງແຜນນຳໃຊ້ດິນແບບມີສ່ວນຮ່ວມ ຮ່ວມກັບຊາວບ້ານເນາະ ເຮັດໃຫ້ຊາວບ້ານເຂົ້າໃຈໄດ້ເບິ່ງເຖິງບັນຫາຄວາມສຳຄັນ ແລ້ວກໍມີການສົ່ງເສີມການຜະລິດ ປູກຝັງລ້ຽງສັດຄົງທີ່ຫັ້ນແຫຼະ ຖືວ່າເປັນອັນໜຶ່ງທີ່ມີການປ່ຽນແປງເດັ່ນກວ່າໝູ່. ໜຶ່ງໃນກິດຈະກຳທີ່ນິຍົມທີ່ສຸດໃນເມືອງວຽງຄຳ ເພື່ອການພັດທະນາກະສິກຳແບບຍືນຍົງ ແມ່ນການປັບປຸງສວນຫຍ້າອາຫານສັດ ເພື່ອພັດທະນາກິດຈະກຳປູກຫຍ້າລ້ຽງງົວໃຫ້ເປັນສິນຄ້າ. ໂດຍສະເພາະການລ້ຽງນີ້ ພວກເຮົາໄດ້ເລັງໃສ່ເວົ້າເລື່ອງການປູກພືດອາຫານສັດ ໂດຍສະເພາະລະປູກພືດແບບຫຼາກຫຼາຍ ໃຫ້ສັດໄດ້ມີອາຫານກິນ ທາດອາຫານສູງ ແລ້ວກະສາມາດລ້ຽງ ແລ້ວກະເຮັດໃຫ້ງົວຫັ້ນໃຫຍ່ໄວ ແລ້ວກະສາມາດສ້າງລາຍຮັບໄດ້. ຢູ່ບ້ານສາມຕົ້ນ ນັບຕັ້ງແຕ່ໄດ້ປະຕິບັດກິດຈະກຳນີ້ ໂດຍໂຄງການຟໍແຣໃນປີ 2016 ຈຳນວນຝູງງົວໄດ້ເພີ່ມຂຶ້ນຈາກ 82 ໂຕ ມາເປັນ 152 ໂຕ ແລະ ເນື້ອທີ່ລ້ຽງສັດໄດ້ເພີ່ມຂຶ້ນຈາກ 20 ມາເປັນ 310 ເຮັກຕາ. ການຊຸກຍູ້ລະບົບລ້ຽງງົວຢູ່ສວນຫຍ້າລ້ຽງສັດ ແມ່ນດຳເນີນໄປຕາມການວາງແຜນການນຳໃຊ້ທີ່ດິນໃນພື້ນທີ່ຈັດສັນການລ້ຽງສັດ. ນີ້ເຮົາລ້ຽງງົວນີ້ຊະຊາຍເນາະ ຊ່ວງປີທີ່ເຂົາເຈົ້າບໍ່ໄດ້ເຂົ້າມາເບິ່ງແຍງທີ່ບ້ານຂອງຂ້ານ້ອຍນີ້ ດຽວນີ້ງົວຂອງຂ້ານ້ອຍນີ້ ໂອ້ ກະດີຫຼາຍເນາະ ທີ່ອົງການເພິ່ນເຂົ້າມາ ທີ່ພໍ່ເພິ່ນໄດ້ໄປຮຽນການ ຈາກຝຶກອົບຮົມນຳເຂົາເຈົ້ານີ້ ວິທີການຮຽນການສອນເຂົາເຈົ້ານີ້ດີ. ແຕ່ກີ້ຂ້ານ້ອຍນີ້ມີງົວແຕ່ຫ້າແມ່ເນາະ ຊ່ວງໂຄງການມັນເຂົ້າມາລ້ຽງຊະຊາຍ ປ່ອຍໄປກະເສຍໄປ ອ້າຍເອີຍ. ດຽວນີ້ມາເຮົາມີຫຼາຍ ມີ 10 ປາຍແມ່ແລ້ວ ຕັ້ງໂຄງການເພິ່ນເຂົ້າມາເບິ່ງແຍງນີ້ ງົວເຮົາກະຕຸ້ຍພີດີງາມ ຫຍ້າກະພໍໃຊ້ ມັນກະບໍ່ເສຍອີກກ່ອນອື່ນເນາະ. ການເກັບເຄື່ອງປ່າຂອງດົງໃນທຳມະຊາດ ແມ່ນກິດຈະກຳເປັນສິນຄ້າອັນດັບສອງຂອງຄອບຄົວຢູ່ເມືອງວຽງຄຳ. ໂຄງການຟໍແຣຊ່ວຍໃຫ້ກຸ່ມຜູ້ຜະລິດໃຫ້ມີການປູກຝັງ, ຄຸ້ມຄອງຊັບພະຍາກອນທຳມະຊາດໃຫ້ດີຂຶ້ນ ແລະ ປັບປຸງການຄ້າຕ່ອງໂສ້ມູນຄ່າເພີ່ມ ເພື່ອຮັບປະກັນການຜະລິດແບບຍືນຍົງ ແລະ ມີຜົນກຳໄລຫຼາຍຂຶ້ນ. ເພື່ອບັນລຸເປົ້າໝາຍນີ້, ໂຄງການໄດ້ກຳນົດ ແລະ ຝຶກອົບຮົມໃຫ້ຄູຝຶກບ້ານຮັບຜິດຊອບຊຸກຍູ້ສະມາຊິກຂອງກຸ່ມຜູ້ຜະລິດທາງດ້ານເຕັກນິກ, ແຕ່ຍັງເປັນການປັບປຸງຕ່ອງໂສ້ມູນຄ່າເພີ່ມຂອງເຂົາເຈົ້າອີກດ້ວຍ. ກິດຈະກຳການຜະລິດເຄື່ອງປ່າຂອງດົງນີ້ມີສາມ, ໜຶ່ງຫັ້ນການປູກຂ່າ, ສອງການໝາກແໜ່ງ, ສາມຫັ້ນແຄມ. ຈຸດປະສົງເພື່ອເຮັດໃຫ້ຜະລິດຕະພັນຂອງກຸ່ມເຂົ້າເຖິງການຕະຫຼາດ, ຜະລິດຕະພັນເພື່ອກາຍເປັນສິນຄ້າ ແລະ ເປັນທຸລະກິດຂະໜາດນ້ອຍຂອງຊຸມຊົນ. ໃນອະນາຄົດກຸ່ມຂອງພວກເຮົາຈະຜະລິດສິນຄ້າໃຫ້ພຽງພໍຕາມຄວາມຕ້ອງການໃນຕະຫຼາດ, ຈະປັບປຸງຄຸນນະພາບ. ຫຼັງຈາກໃຫ້ການສະໜັບສະໜູນເປັນເວລາ 10 ປີ, ໂຄງການຟໍແຣພວມສຳເລັດໄລຍະທີ 3 ໃນປີ 2024 ພວມຈະສືບຕໍ່ດຳເນີນໂຄງການໄລຍະທີ 4 ແລະ ເປັນໄລຍະສຸດທ້າຍ ຮ່ວມກັບຄູ່ຮ່ວມງານຂັ້ນແຂວງ ແລະ ຂັ້ນເມືອງ ເພື່ອສະສົມຮວບຮວມສິ່ງທີ່ມີ ແລະ ສ້າງຄວາມຍືນຍົງຂອງການດຳເນີນກິດຈະກຳ ເພື່ອການຄຸ້ມຄອງເສດຖະກິດ ແລະ ສິ່ງແວດລ້ອມໃນຂົງເຂດພື້ນທີ່ແບບຍືນຍົງ. ກາ.